ໄຂ ຟັງເດີສຽງມັນ ຫັ້ນເດ້ ມັນຊິອັດກຶບແບບນີ້ເລີຍ ຫັ້ນເດ້ ມັນຊິເປັນກຶບແບບນີ້ ແຈບມັບ. ເອົາເບິ່ງໃໝ່ ສົມມຸດເຮົາຊິອັດປະຕູ ໂອ້ ຄ່ອຍໂພດ ມັນລະບໍ່ກຶບ ຕ້ອງເອົາສີ ບືນໂນ້ນແລ້ວບາດນີ້. ເອົາ ເອົາ ລົ້ມ ບ່ອນເຈົ້າລົ້ມມື້ນັ້ນໃນນີ້ບໍ່? ເກືອບເນາະ. ພີ່ນ້ອງເອີຍ ໂດຍ ເຮົາກໍໄດ້ຕິດບານປະຕູ ພີ່ນ້ອງເອີຍ ຍັງດ້ານໜຶ່ງ ມື້ອື່ນຊິມາຕິດອີກ. ໂອ້ ຄ່ຳແລ້ວ ເຮົາເລີກຊະກ່ອນບັດນີ້. ບ້ານຢູ່ໄກ ຄັນບ້ານຢູ່ໃກ້ກໍຊິຕິດໃຫ້ມັນແລ້ວ. ລັດພ້າວມາທາງນອກ ຊ່າງວຽງກໍຕັ້ງເສົາ. ສະບາຍດີເດີ. ຕັ້ງເສົາແລ້ວລະບໍ່? ແລ້ວແລ້ວ ມື້ອື່ນຊິມາກໍ່ແອວມັນ. ມັນເປັນໃດຄືບໍ່ກໍ່ມື້ນີ້? ມັນຫາກະເທປູນແລ້ວຜູ້ຫັ້ນເດ້. ໂອ້ ແບບວ່າມັນ ເຮົາມາຄຸຍອັນນີ້ແລ້ວມັນຊິເຄື່ອນ. ອໍ ຢ້ານມັນອັນນັ້ນ ເປັນເສົາມັນເຄື່ອນ. ຢ້ານເສົາເຄື່ອນ. ມື້ອື່ນໄດ້ເຮັດນະ ມື້ອື່ນ. ມື້ອື່ນນີ້ຕ້ອງໄດ້ເຮັດເນາະ. ເຈົ້າ ເຈົ້າ. ໂດຍ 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 ບໍ່ໜ້າຊິຄາຫຍັງລະວ່າເນາະ. ບໍ່ໜ້າ ມື້ອື່ນຕ້ອງໄດ້ກໍ່ບໍ່? ກໍ່ແນ່ນອນ ເທຄານພ້ອມ ຈັດດິນ. ໂທ້ ພີ່ນ້ອງເອີຍ ປະຕູ ພີ່ນ້ອງເອີຍ ເຮົາເຮັດແຈບເກີນນີ້ເດ້ ມົດແມງລະ ອັນນັ້ນເຂົ້າ ແບບວ່າເຂົ້າບໍ່ໄດ້ ໄຂ ຟັງເດີສຽງມັນ ຫັ້ນເດ້ ມັນຊິອັດກຶບແບບນີ້ເລີຍ ຫັ້ນເດ້ ມັນຊິເປັນກຶບແບບນີ້ ແຈບມັບ. ເອົາເບິ່ງໃໝ່ ສົມມຸດເຮົາຊິອັດປະຕູ ໂອ້ ຄ່ອຍໂພດ ມັນລະບໍ່ກຶບ ຕ້ອງເອົາສີແຮງໆ ຫັ້ນເດ້ ກຶບ ແບບວ່າເຮົາສູດອັດແບບນີ້ນະ ກຶບເລີຍ ນີ້ເດ້ ພໍດີຄັບ ຫັ້ນເດ້ ເຮົາລັອກກະ ຫັ້ນເດ້ ຈັ່ງຊິດັນບາດນີ້ ມາເບິ່ງດ້ານນອກ ຫັ້ນເດ້ ເພາະວ່າເຮົາເປີດເຂົ້າໃນ ຈັ່ງບໍ່ເກະກະ. ສົມມຸດເຮົາຊິເມືອກະອັດເດີປະຕູ ເຮັດລັອກທາງນອກ ນີ້ເດ້ ເລີ່ມຄ່ຳແລ້ວເດ້ບາດນະ. ຄ່ຳມືດແລ້ວບາດນີ້ ປາດໂທ້ ທ່ານໝໍກໍຍັງເອົາມາຊົມບ້ານບໍ່ດຽວນີ້. ໂອ້ ເຮົາເອົາຂຶ້ນສູງໂພດໂຕນີ້ເນາະ ມັນກໍເລີຍຄ້ຳຫົວ ຢ່າມັນເຜື່ອເຕື່ອຍລົງມາເນາະ. ອັນນີ້ພີ່ນ້ອງເອີຍ ນີ້ເຮົາບໍ່ທັນໃສ່ລັອກເດີພີ່ນ້ອງ. ໂອ້ ປົກປູນໄວ້ບໍ່? ແມ່ນ. ທ່ານໝໍຄ່ຳແລ້ວຍັງບໍ່ເມືອບໍ່ທ່ານໝໍດຽວນີ້? ຮະ? ບໍ່ຍອມເມືອບໍ່? ຄົນອາໄລໄມ່ຍອມເມືອບໍ່? ຮະ? ເບີດແລ້ວນ້ຳແຂງນະ. ແລ້ວ ເທົ່າໃດຍັງຢູ່ ເດ້ຍັງຢູ່. ອໍ ກິນນ້ຳກ່ອນຊະນະ. ຢາກນ້ຳມັນຮ້ອນ. ອັນນີ້ບໍ່ຄູ່ກາຍເຈົ້ານະ? ຮະ? ນີ້ແຫຼະ ໂອ້ ເລັກແມ່ ເອົາໄວ້ ມັນນີ້ກໍຄືຊິແບບວ່າບໍ່ໄດ້ເຮັດອີ່ຫຍັງມາກມາຍມື້ນີ້ເນາະ ມາແບບວ່າເປັນງານເບົາມື້ນີ້ ພີ່ນ້ອງພາກັນ ແຕ່ວ່າລໍຖ້າ ເປັນງານລໍຖ້າ. ເລີຍຍາກ ເຊົາເມື່ອຍ ງານເຊົາເມື່ອຍຕະຫຼອດນະ. ເມືອເຮັດຫຍັງ ຖ້າກັນກ່ອນ. ຖ້າແລ້ວ ລົດໃຫຍ່ ເຮົາຊິມາເຕີມນ້ຳມັນ. ລົດໃຫຍ່ ເມືອແວ່ເອົາຖ່ານບໍ່ໄດ້. ໂອ້ ເອົາລຸຍເດ້ ມັນເຂົ້າບໍ່ໄດ້. ໄປຊິດູແບກ ແບກແລ້ວຂອງເຂົາ. ບໍ່ ເອົາ ບໍ່ມີຕົ້ມນີ້ ຮະ ເອົາ ເອົາແລ້ວ ເອົາແນວໃດມັນເຂົ້າບໍ່ໄດ້ນ້ອຍບອດ. ແມ່ນ ທັນວ່າບໍ່ນີ້? ໂອ້ ເອົາບໍ່? ເອົາ ອັນນັ້ນນ້ອຍໄດ້ເຈົ້າຂອງເທົ່າໃດ? ໄປ ໄດ້ຍັງ ທ່ານໝໍກໍໄດ້ມີມາຕົ້ມຄູ່ມື້ເນາະ. ມາເບິ່ງທາງນີ້ກ່ອນ ຊ່າງວຽງກະກຳລັງຕັ້ງເສົາອອກໄປສາມເສົາ ເຮັດເຮືອນຄົວພີ່ນ້ອງເອີຍ. ອັນນີ້ກະໄດ້ ໂອ້ໂທ້ ຄັກຢູ່ພີ່ນ້ອງເອີຍ ຄັກໆໆໆ. ຂອງຢ້ຽມກໍຫາກະຕິດໄດ້ຕົວນັ້ນ ຂ້າງນີ້ກໍຄັກຢູ່ໄດ໋ພີ່ນ້ອງເອີຍ ກໍຖືວ່າຄັກ. ທາງພຸ້ນ ໂຕ ດຽວໆ ບໍ່ເອົາຄ່າແຮງບໍ່ມື້ນີ້? ບໍ່ ມື້ອື່ນມາເຮັດຄືເນາະ. ຮະ? ເອົາມື້ອື່ນມາເຮັດຄືເກົ່າ. ບໍ່ເອົາບໍ່? ຮະ? ຊິມາເຮັດບໍ່ມື້ອື່ນກໍໄດ້? ບໍ່ນະ ບໍ່ຕ້ອງລະ. ຄ່າແຮງມື້ນີ້ລະງານບໍ່ໜັກປານໃດ ກໍຄືຂ້ອຍເວົ້າຫັ້ນລະ ພາກັນມາເຮັດຍຸໆຢ່ອນໆ ບໍ່ໄດ້ລຸຍເຕັມທີ່. ຂ້ອຍຊິໃຫ້ຜູ້ລະ 30 ພັນມື້ນີ້ເດີ. ເປັນໃດ ພໍໃຈຢູ່ບໍ່? ພໍໃຈຢູ່ ເພາະວ່າມື້ງານໜັກງານເບົາເດ້. ພັນໃຫ້ໜ້ອຍແທ້ ໃຫ້ຂ້ອຍນະ. ຮະ? ຄືຂ້ອຍໄປຊື້ອາຫານເດ້. ບໍ່ແລ້ວ ຂ້ອຍບໍ່ໃຫ້ຊ້ຳເຈົ້ານະ ຄົນກັນເອງເນາະ. ເກົາຫຼີມາເຮັດຄູ່ມື້ ບໍ່ໄດ້ຄ່າແຮງ ຖ້າເອົານຳຊ່າງວຽງເຈົ້ານະເດີ. ຂ້ອຍຊິຈ່າຍອັນ ໃຫ້ບ່າວຫວາເພິ່ນກ່ອນ ພໍໄດ້ກຳລັງໃຈໃຫ້ເພິ່ນ 30 ເພາະວ່າມື້ໃດງານໜັກຈັ່ງແບບວ່າໄລ່ຕາມໜ້າງານນະເດີ. ບໍ່ວ່າກັນໄດ໋. ເອົາ ອັນ ບ່າວຫວາ ໄອ້ວັດນີ້ ເຫັນຢູ່ໃສນະ? ໂອ້ຍ ເຂົາບໍ່ໄດ້ເປັນ ອັນນີ້ໃຫ້ບ່າວຫວາກ່ອນ. ໃຈ ເຂົ້າໃຈກັນໄດ໋ ບ່າວຫວາ. ເອົາຕາມໜ້າງານໄດ໋ ມື້ນີ້ບໍ່ໄດ້ຄ່ອຍເຮັດວຽກ. ໂດຍ ໂຕ ບໍ່ໄດ້ຖືກເລກຈັກຄົນນະ ເລກອອກເລກອັນນັ້ນ ຖືກເລກໃດ ດຽວຖືກ ຝົນຈະຕົກ ມື້ນີ້ມັນບໍ່ໄດ້ຄ່ອຍເຮັດຫຍັງເດ້ມື້ນີ້ເນາະ. ຊິຂີ່ລົດນຳຫຼານນ້ອຍບໍ່ເມືອເດນີ້? ບໍ່ ໃຫ້ຫຼານເມືອຜູ້ດຽວ. ອໍ ມື້ອື່ນບໍ່ຈັ່ງຊິເອົາເງິນເດນີ້? ໄປເອົາ ເອົາກ່ອນ ເອົາໄປ ດຽວພາໄປ. ບໍ່ ຄັນຊິເອົາມື້ນີ້ກໍຊິຈ່າຍມື້ນີ້ 30 ພັນ ສ່ຳກັນ ຄ່າແຮງ ເພາະວ່າບໍ່ມີໃຜເລີນໃຜນະ ໃຫ້ສ່ຳກັນເບິດ. ເພາະວ່າໜ້າງານເຮົາມັນກະບໍ່ຫຼາຍປານໃດເນາະ. ທ່ານໝໍເດ້ ທ່ານໝໍ ຄົນຄຸມງານນາຍໃຫຍ່ ເພາະລາວຜູ້ໃດຈະຈ້າງໝູ່ຫັ້ນນະ. ໂອ້ ຟ້າດົງນະ ເດີ ລຸງໝໍເດີ ເປັນຜູ້ຈ້າງໝູ່ເດີ. ໄດ້ຍິນບໍ່ລຸງໝໍ? ໂອ້ ຄືຄລີນິກແທ້ອັນນີ້ ຄືຄລີນິກແທ້ຊິດອກ ແໜ້ນໜາ. ພີ່ນ້ອງເອີຍ ກໍຖືວ່າຄ່ຳມືດລົງມານີ້ກໍໄດ້ ເມື່ອຍຫຼາຍເນາະ ຊ່າງວຽງ ຊ່າງວຽງ ອັນນັ້ນເດ້ ຊ່າງວຽງເດ້ ຊ່າງວຽງແລ້ວງານຄັກກັບເພິ່ນກ່ອນເດີ ຈັ່ງຮັບເງິນເດີ. ເຈົ້າ ເຈົ້າ ເຈົ້າ. ເປັນໄດ໋ນີ້ ຍັງບໍ່ແລ້ວນີ້ເນາະ. ມື້ນີ້ບ່າວໂອລີບອກແລ້ວບໍ່ ຂໍເງິນໄປເຕີມນ້ຳມັນນະຈັກໜ່ອຍ. ຮະ? ບ່າວໂອລີເອົາລົດມາແກ້ເຄື່ອງບໍ່? ແມ່ນ ດຽວມັນເຕີມນ້ຳມັນນີ້ມາ. ເງິນໄປເຕີມນ້ຳມັນລົດຮຸນໄດ. ໂອ້ຍ ເມືອເຈົ້າຊິຢູ່ບໍ່? ບ່າວລີເອົາລົດຮຸນໄດມາພຸ້ນເດ້ ພີ່ນ້ອງເອີຍ. ອັນນີ້ເຫັນບໍ່ ລົດເພິ່ນຈອດຢູ່ພຸ້ນ. ວົງເດືອນມາແລ້ວພັດເນາະ. ໃຫ້ເງິນບ່າວລີກ່ອນ ຈະເຕີມນ້ຳມັນລົດແກ່ເຄື່ອງມາເຮັດເຮືອນລຸງໝໍ. ເອົາຈັກ 150,000 ຈັ່ງພໍ. 150,000 ເລີຍເຫຼືອນີ້. 200,000 ບໍ່ໄດ້ບໍ່? 200,000 ແລ້ວມັນຍັງໄດ້ຫຼາຍໃນນີ້. ຫາເບິ່ງເງິນກ່ອນ. ເງິນຫຼາຍແທ້. ນີ້ເດ້ ໂອ້ ໂຕ 150,000 ກໍ 150,000 ດີແທ້. 150,000 ອີ່ຫຼີເນາະ. ອ້າວ ນ້ຳມັນເຮີ້ຍ. ໄປ ເນາະ ຄັນຊັ້ນມາເອີ້ນກ່ອນເດີ ອ້າຍເປີຈະເອົາເຈົ້າ ຄົບສີ່ມື້ຄືເກົ່າ. ລືມເດ້ ຕາມເວົ້າກັນ. ເຂົ້າໃຈກັນນະ. ເຈົ້າຄົນເຮັດອັນນີ້ເນາະ. ຮະ? ເອົາເງິນໃຫ້ນາຍເຈົ້າແມ່ກ່ອນ. ຮະ ລຸງໝໍຊິເອົາເງິນໄປເຮັດຫຍັງເດນີ້? ໂອ້ຍ ໃຜຊິ ກໍບໍ່ໄດ້ເຮັດເຮືອນເຮັດ. ທ່ານໝໍເອົາກະຕຸກຂ້ອຍໄປຫຍັງຫັ້ນນະ? ແລ້ວຊິເມືອໃຫ້ນ້ຳບໍ່? ແລ້ວແຕ່ຢາກໄດ້ກໍເອົາ. ຮະ? ບໍ່ໄດ້ວ່າຫຍັງໃດ. ແລ້ວຊິຂີ່ລົດເມືອບໍ່? ຍ່າງ ອອກກຳລັງກາຍເນາະ. ຄ່ຳຂ້ອຍກໍເມືອດອກ. ຄ່ຳເມືອບໍ່? ຮະ? ອັນຊິຂີ່ລົດໄປຢ້ານຕົກບໍ່? ບໍ່ມີຜູ້ຄຶງນີ້. ຍ່າງເອົາ. ຮະ? ຍ່າງເອົາ. ຍ່າງເອົາ. ລົດຕິດບໍ່ໄດ້ບາດນີ້ ບ່າວເອີຍ. ອັນໃດເພິ່ນຕິດໄດ້ລະ. ຄ່ອຍຍ່າງເມືອເດີລຸງໝໍເອີຍ. ເປັນໄດ. ໂອ້ ພີ່ນ້ອງ ມື້ນີ້ບໍ່ໄດ້ຄ່ອຍເຮັດວຽກ ກໍເລີຍໃຫ້ແຮງງານຕ່ຳເລັກໆຈັກໜ້ອຍ ພີ່ນ້ອງເອີຍ. ຄ່ຳແລ້ວເດ້ນີ້ ຕັ້ງເສົາພໍແຕ່ແລ້ວ. ມື້ນີ້ມັນຢູ່ງານການລໍ ພີ່ນ້ອງເອີຍ ກໍຊິບໍ່ໄດ້ເຮັດຫຍັງນີ້. ເຮົາຕິດບານເປີດເຂົ້າໃນຕົວນະ ເວລາຄົນນັ່ງຢູ່ນອກຈັ່ງບໍ່ເກະກະ ອອກແບບແບບຢູ່ໄທເລີຍ ພີ່ນ້ອງເອີຍ. ແຈບຄັກປານຫຍັງ ບໍ່ມີຫວ່າງຕິ. ນີ້ ອັດກຶບ ກຶບ ເດ້. ຖືວ່າຄັກປານໂທ. ນີ້ວົງກົມຫ້ອງນ້ຳ ອັນນີ້ ຫ້ອງນ້ຳເຮົາບໍ່ທັນໄດ້ສ້າງ ບໍ່ທັນໄດ້ຂຸດ. ຄ່ຳມືດແລ້ວບາດນີ້ ໄດ້ກັບກ່ອນ ພີ່ນ້ອງເອີຍ. ໄລ່ເບິ່ງທ່ານໝໍກ່ອນເນາະ ໄປ ພີ່ນ້ອງເອີຍ. ເດ້ ພີ່ນ້ອງ ເພິ່ນກໍຫາຍ່າງມາຮອດນີ້. ໝໍຍ່າງເມືອທາງນີ້ບໍ່ດຽວນີ້? ໄປ ຂ້ອຍຊິໄປສົ່ງໃຫ້ມັນວິນຫ້ອງນີ້. ຍ່າງ ຂ້ອຍຊິນຳເບິ່ງນີ້ ຢ້ານເຈົ້າລົ້ມນີ້. ຕາເວັນກໍຕົກແລ້ວ ຂ້ອຍຈັ່ງຊິເມືອ. ມາສົ່ງເພິ່ນໄດ້ໝີ່ມາຕົ້ມກິນແລງ ພີ່ນ້ອງເອີຍ. ໃກ້ຊິແລ້ວລະເດ້ ເຮືອນກະເນາະ. ຕິດບານເຮັດເຮືອນຄົວ ມັນຫຍັງກໍມາຢູ່ໄດ້ແລ້ວເນາະ. ຕັ້ງເສົາແລ້ວເດ້ ເຮືອນຄົວກໍໄດ້. ຍັງຫ້ອງນ້ຳບໍ່ທັນໄດ້ຂຸດເນາະ. ໄປບໍ່ໄດ້ເດ້ນີ້. ຮະ? ຕະກີ້ນັ້ນນີ້ໄດ໋. ເຈົ້າຍ່າງທ່ຽວໄປທ່ຽວມາຜູ້ດຽວທາງເສັ້ນນີ້ບໍ່? ຮະ? ບໍ່ມີຜູ້ຖາງເນາະ. ເລີ່ມມືດແລ້ວເດ້ນີ້ເນາະ. ວ່າແຮ່ງບ້ານໄກວ່າຊິຕິດ. ເອີຍ ລຸງໝໍເອີຍ. ຊ້າຂະໜາດ ຄ່ຳຮອດບໍ່ເຮືອນມື້ນີ້? ຮະ? ບໍ່ຄ່ຳດອກ ມືດຊື່ໆນີ້ແຫຼ້ວເນາະ. ນີ້ໄປບໍ່ໄດ້ ແຖວນີ້ໄດ໋. ເອີ ຍ່າງກໍຍັງບໍ່ໄດ້ ຕະກີ້ນະ. ເອີ ກໍຍັງໄປໄດ້ເດ້. ຢ້ານລົ້ມເນາະ. ເອີ ປານໃດເດ້ ຄົນຊິມາຖາງເນາະ. ເຮືອນເຂົາກໍຈອດຢູ່. ໃກ້ຊິເປັນຈິງແລ້ວທ່ານໝໍເອີຍ. ເອີ. ບືນໂນນແລ້ວບາດນີ້. ເອົາ ເອົາ ລົ້ມ ບ່ອນເຈົ້າລົ້ມມື້ນັ້ນໃນນີ້ບໍ່? ເກືອບເນາະ. ເດ້ ຊິຮອດວັດແລ້ວເດ້ ນະ ເຮືອນເຈົ້ານະ ມາຢູ່ນີ້ນະ ຄອຍເບິ່ງງາມບໍ່? ງາມແລ້ວ ມີທາງແປນເບິດ. ຮະ? ມີທາງແປນເບິດ. ເອີ ຄັນທາງກໍແປນເດ້ ມານີ້ຄອຍເບິ່ງພີ່ນ້ອງເອີຍ. ແຕ່ວ່າ ນັ້ນເປັນເຮືອນທ່ານໝໍ. ເອົາແສງນ້ອຍໆມາເບິ່ງ ແສງນ້ອຍໆມາເບິ່ງ. ນັ້ນເດ້ ໂຊ. ໄປ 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 ຍ່າງ ຍ່າງ ຍ່າງ. ເອີ ມາເບິ່ງ. ເລີ່ມມືດແລ້ວພີ່ນ້ອງ ໄດ້ໃຊ້ແສງຈັກໜ້ອຍ. ເຮົາກໍຍ່າງມາສົ່ງລາວ ຄັນຊິແລ່ນເມືອປະລາວເພິ່ນບໍ່ເປັນ ຢ້ານລາວລົ້ມໃນຫ້ອງ. ເລີຍມາສົ່ງ. ພີ່ນ້ອງເອີຍ ລາວຂີ່ລົດນຳບໍ່ໄດ້ ລາວບໍ່ຢາກຂີ່ພີ່ນ້ອງ ລາວຢາກຮຽນຍ່າງ. ຮອດວັດແລ້ວເດ້ ແປັບດຽວເນາະ. ອັນນີ້ວັດກໍໄດ້ພີ່ນ້ອງ ອັນນີ້ແຫຼະ ເຫັນບໍ່ວັດຢູ່ນີ້ ເຮືອນລຸງໝໍລະຢູ່ນີ້ ເຫັນບໍ່ ຫຼັງສີຂຽວນະພີ່ນ້ອງເອີຍ ນັ້ນເຮືອນລຸງໝໍອັນນັ້ນນະ. ໂອ້ ບັກໃຫຍ່ໆ ມາຄອຍເບິ່ງຢູ່ພີ້ເນາະລຸງໝໍ. ກໍແຕ່ມາຄອຍເບິ່ງຢູ່ພີ້ແຮງໃຫຍ່ຫັ້ນນະ ຢູ່ສູງ ໂນນສູງກວ່າໝູ່ເບິດເນາະ ຄອຍເຫັນເບິດທີບ. ເອົາ ໂອເຄເດີລຸງໝໍ ຂ້ອຍກັບກ່ອນເດີບາດນີ້ ຄ່ອຍຍ່າງເມືອເດີ.